ມາພ້ອມກັນນັ້ນ ການຂໍອະນຸມັດ ການອະນຸຍາດຕັ້ງຮ້ານກິນດື່ມ, ຮ້ານເຫຼົ້າ, ຮ້ານເບຍ, ຮ້ານບັນເທີງ, ປ້າຍໂຄສະນາ ບໍ່ຄຳນຶງເຖິງສະຖານທີ່ການສຶກສາ. ອັນນີ້ກໍອັນຕະລາຍ. ທຳມະດາໂຮງຮຽນມັນຕ້ອງມີສະມາທິໃນການສອນການຮຽນ. ເພິ່ນພັດເອົາສຳມະເລເຄເມົາເຮຮາຟາລັນຊຸມນີ້ໄປອ້ອມຢູ່ ມັນກໍລະແລ້ວແຫຼະ. ເຫັນບໍ່? ອັນນີ້ແມ່ນຊ້ຳບໍ່ໜຳ ບາງຄະນະພັກອຳນາດການປົກຄອງ ເຫັນວ່າດິນໂຮງຮຽນມັນກວ້າງ ພັດໄປແບ່ງເອົາແພດຊະເຄິ່ງໜຶ່ງ ເອົາໄປໃຫ້ບໍລິສັດ. ອັນນີ້ກໍຮ້ອງຂໍຜູ້ແທນເດີ. ອັນນີ້ນັບທັງເປັນຈຸດອ່ອນຂອງຂະແໜງການສຶກສາ ແລະ ຂອງອົງການປົກຄອງທ້ອງຖິ່ນ. ຊິໄປແບ່ງເອົາເຮັດຫຍັງ? ດິນອັນນັ້ນບໍ່ໄດ້ຊິເອົາໃຫ້ນາຍຄູປັນເຮັດເຮືອນເຮັດຊານນະ, ມັນແມ່ນດິນສະໜາມກິລາເຂົາ, ດິນບ່ອນແອບກາຍະບໍລິຫານເຂົາ. ມັນຕ້ອງສະຫງ່າຜ່າເຜີຍ. ອັນນີ້ລະໄປແບ່ງເອົາຊະແລ້ວ ມັນກໍລະແລ້ວນະ. ພາລະສຶກສາມັນຢູ່ໃສ? ຝຶກຝົນຮ່າງກາຍມັນຢູ່ໃສ? ບ່ອນຊິເຕັ້ນຊິແລ່ນກໍບໍ່ມີ. ຕັ້ງເຮືອນແຫຍ່ເຂົ້າ. ບາງບ່ອນໄປຈັກຄອກໝູລົກໄກ່ແຫຍ່ເຂົ້າໃສ່. ສຸດທ້າຍແລ້ວຕິສຶກສາບໍ່ເອົາໃຈໃສ່ ກໍຍອມຮັບ. ແຕ່ວ່າອຳນາດການປົກຄອງທ້ອງຖິ່ນຕ້ອງເຂົ້າໃຈຕິອັນນີ້. ຂໍອະໄພ ຂ້າພະເຈົ້າບໍ່ໄດ້ຄັດຄ້ານ ບໍ່ໄດ້ຕ້ານຫັນຫຍັງ ຊັບສິນເປັນທຶນ. ແຕ່ວ່າຊິມາຂາຍໂຮງຮຽນນີ້ໝົດ ຂ້າພະເຈົ້າຂໍຮ້ອງ ຢ່າເຮັດ. ມັນເປັນແນວນັ້ນໃດ໋. ຂໍໃຫ້ຮັກສາໄວ້ດິນໂຮງຮຽນ. ມື້ນີ້ບໍ່ມີເງິນພັດທະນາ ມື້ໃໝ່ມັນຊິມີ. ອັນນີ້ຂໍຄວາມເຫັນນຳບັນດາທ່ານຜູ້ແທນວ່າ ຂ້າພະເຈົ້າເວົ້າຈັ່ງຊີ້ຈັກຖືກຈັກຜິດເນາະ, ເວົ້າດ້ວຍຄວາມຈິງໃຈ. ບາງຄົນມັກຕິວ່າ ເອົາປະໄວ້ເຮັດຫຍັງ? ໝູ່ເຈົ້າບໍ່ເຫັນພັດທະນາຫຍັງ. ກໍຈິງ ມັນບໍ່ມີເງິນເດ້ ມັນຊິພັດທະນາແນວໃດ? ເງິນຊິບໍລິຫານໂຮງຮຽນກໍບໍ່ມີ. ນີ້ ມັນເປັນຈັ່ງຊັ້ນເດ້. ກໍຈົ່ງໄວ້ ຮົ້ວໄວ້ ປົກປັກຮັກສາໄວ້. ອັນນັ້ນແມ່ນລະບຽບເນາະ. ຫຼາຍສະຖາບັນກໍແມ່ນເຕັມແຕ່ປ້າຍໂຄສະນາເຢີ. ຄັນໂຄສະນາແລ້ວມັນກໍກວນສະມາທິໂລດແຫຼະ. ມີວັດຖຸຈຶ່ງມີຈິດໃຈເນາະ. ເຫັນໂທລະສັບມືຖືໂຄສະນາປະເຈີຢູ່ກໍປະ ກູຢາກໄດ້ເດ້. ເຫັນໂຄສະນາເຄື່ອງດື່ມກໍປະ ຢາກກິນເດ້. ມັນກໍບໍ່ມີໃຈຢາກຮຽນ. ນີ້ ອັນນີ້ແມ່ນຄະນະພັກອຳນາດການປົກຄອງ ແລະ ລະບຽບການສັງຄົມ ກໍມີອັນທີ່ເຮັດບໍ່ຖືກໄລຍະທີ່ຜ່ານມາ. ອັນນັ້ນແມ່ນຂ້າພະເຈົ້າໄດ້ສັງລວມບັນຫາຕົ້ນຕໍເທົ່ານັ້ນແຫຼະ, ຍັງຫຼາຍອັນເນາະ ສາເຫດ. ຊັ້ນທິດທາງໃນການແກ້ໄຂໃນຕໍ່ໜ້ານີ້, ທິດທາງໃນການແກ້ໄຂໃນຕໍ່ໜ້ານີ້ ໂດຍລວມແລ້ວໃນປີຕໍ່ໜ້ານີ້ 2011 2015 ນີ້ ຂະແໜງການສຶກສາຈະສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 7 ຂອງລັດຖະບານ ໃນຂົງເຂດການສຶກສາ ແລະ ກິລາ ດ້ວຍຈິດໃຈບຸກທະລຸທັງສີ່ດ້ານ ພ້ອມທັງເຮັດແນວໃດໃຫ້ປາກົດຜົນເປັນຈິງຢ່າງເປັນຮູບປະທຳໃນການຫັນປ່ຽນຄຸນນະພາບຂອງການສຶກສາແທ້. ລະອຽດແທ້ນັ້ນ ພວກຂ້າພະເຈົ້າມີໝົດແລ້ວ ເອກະສານເນາະ ເອກະສານຕ່າງໆນະ ແລະ ຂ້າພະເຈົ້າຈະບໍ່ອະນຸຍາດລາຍງານ. ຂ້າພະເຈົ້າຈະຂໍເນັ້ນບາງຈຸດທີ່ເປັນບັນຫາພົ້ນເດັ່ນ ທີ່ພວກຂ້າພະເຈົ້າຊິແກ້ຫັ້ນເທົ່ານັ້ນ. ສຳລັບການບຸກທະລຸວຽກງານພັດທະນາຊັບພະຍາກອນມະນຸດນີ້ ພວກຂ້າພະເຈົ້າຈະສືບຕໍ່ດຳເນີນການປະຕິຮູບລະບົບການສຶກສາແຫ່ງຊາດໄລຍະທີ 2 ໄລຍະທີ 2 ມັນເລີ່ມປີນີ້ແຫຼະເນາະ ແລະ ປະຕິບັດຍຸດທະສາດການພັດທະນາກິລາກາຍະກຳແຕ່ນີ້ເຖິງປີ 2020 ຢ່າງເຖິງຖອງ ຢ່າງມີຫຼັກການ ບົນພື້ນຖານແນວທາງຂອງພັກ ຮັບປະກັນສາມລັກສະນະຂອງການສຶກສາຂອງພັກ ແລະ ຫ້າຫຼັກມູນຂອງການສຶກສາແຫ່ງຊາດເຮົາ. ຍຶດໝັ້ນຕາມອັນນີ້. ຄັນອອກຈາກອັນນີ້ແມ່ນເປັນເລື່ອງໂລດ. ຂໍຢືນຢັນໃນນັ້ນແຫຼະ. ການປະຕິຮູບເນາະ ການປະຕິຮູບການສຶກສາໄລຍະທີ 2 ນີ້ ແມ່ນສືບຕໍ່ປະຕິຮູບລະບົບສາມັນໄລຍະທີ 1 ທີ່ຍັງບໍ່ທັນສຳເລັດ. ກໍແປວ່າເຮົາຍົກລະດັບຈາກເທົ່າໃດກໍ 11 ປີ ເປັນ 12 ປີ ແລະ ເວລານີ້ມີຫຼາຍອັນບໍ່ທັນສຳເລັດ ເປັນຕົ້ນປຶ້ມແບບຮຽນເນາະ. ປີກາຍນີ້ພວກເຮົາສອນທົດລອງ ດຽວນີ້ຈະເອົາສຳເລັດ. ມື້ວານມື້ຊືນນີ້ກໍມີເຊັນພິມປຶ້ມອັນນ່າແບບຮຽນ ມ.7 ແລ້ວ ຕົວຢ່າງຄືຊັ້ນ ຫຼັກສູດອີ່ຫຍັງຕ່າງໆ. ອັນທີ່ວ່າຊິໄປລົບລ້າງ ມ.7 ບໍ່ມີ ບໍ່ມີດອກເນາະ. ໝາຍຄວາມວ່າຈະເຮັດໄລຍະທີ 1 ອັນໃດບໍ່ສຳເລັດ ສືບຕໍ່ເຮັດໃຫ້ມັນສຳເລັດ. ກ້າວສູ່ການປະຕິຮູບລະບົບອາຊີວະສຶກສາ, ນັບທັງສາຍສ້າງຄູ ແລະ ການສຶກສາຊັ້ນສູງ, ແນໃສ່ຮັບປະກັນຄຸນນະພາບ ແລະ ມີຄວາມສອດຄ່ອງກັບໂຄງປະກອບເສດຖະກິດສັງຄົມຂອງປະເທດເຮົາ, ຄືເມື່ອກີ້ຂ້າພະເຈົ້າລາຍງານມາຫັ້ນ. ແລ້ວກໍຈະແກ້ໄຂສະພາບການສຶກສາທີ່ບໍ່ທັນຕອບສະໜອງໄດ້ທາງດ້ານປະລິມານ ແລະ ຄຸນນະພາບ. ການພັດທະນາການສຶກສາບໍ່ທັນດຳເນີນໄປຕາມແຜນຍຸດທະສາດແຫ່ງຊາດແທ້. ມີໝົດແລ້ວແຜນຍຸດທະສາດ, ແຕ່ເວລາເຮັດຫຼາຍອັນມັນບໍ່ໄປ, ກໍໃຫ້ມັນໄປຕາມອັນນັ້ນ. ບໍ່ໄປຕາມອັນນັ້ນ ມັນບໍ່ແມ່ນປະຕິຮູບ. ຖ້າບໍ່ປະຕິຮູບ ແມ່ນບຸກທະລຸບໍ່ໄດ້, ກໍມີແຕ່ເທົ່ານັ້ນ. ສະນັ້ນ ຢູ່ໃນນີ້ ຂ້າພະເຈົ້າຈະຂໍລົງເລິກເຖິງອັນນ່າ ໂຄງສ້າງຂອງການສຶກສາ. ບັນດາທ່ານຜູ້ແທນມີບໍ່ ອັນທີ່ໃບອັນນີ້ນະ? ມີບໍ່? ຊິຂໍລົງເລິກໂຕນີ້ຫຼາຍກວ່າເນາະ. ໂຄງສ້າງການສຶກສາແຫ່ງຊາດຕາມລະບົບປະຕິຮູບໃໝ່ ມັນຈະອອກມາແບບນີ້ ແບບນີ້ແຫຼະ ເປັນຮູບພາບນີ້ແຫຼະເນາະ. ແລະ ຂ້າພະເຈົ້າຊິເລີ່ມແຕ່ພື້ນມັນພຸ້ນເນາະ. ຄວາມມຸ່ງຫວັງແທ້ໆ ພວກເຮົາຢາກໃຫ້ມີກ່ອນຫ້ອງ ປ.1 ຫັ້ນນະ, ຢາກໃຫ້ມີອະນຸບານນ້ອຍ, ອະນຸບານກາງ ແລະ ອະນຸບານໃຫຍ່. ແຕ່ການຂະຫຍາຍອັນນີ້ກໍເຮັດໄວບໍ່ໄດ້, ບໍ່ງ່າຍປານໃດ, ມັນຍາກ. ເພື່ອແກ້ໄຂບັນຫາດັ່ງກ່າວນີ້ ພວກຂ້າພະເຈົ້າຈຶ່ງຈັດໃຫ້ມີຫ້ອງກຽມ. ບ່ອນໃດບໍ່ມີໂຮງຮຽນອະນຸບານ ແມ່ນເຮັດຫ້ອງກຽມ, ໝາຍຄວາມວ່າກ່ອນຈະເຂົ້າຫ້ອງ ປ.1 ຫັ້ນມີຫ້ອງກຽມເນາະ. ຖ້າບ່ອນໃດຕັ້ງຫ້ອງກຽມບໍ່ໄດ້ ກໍຕັ້ງກຸ່ມຫຼິ້ນເພື່ອການຮຽນ. ໝາຍຄວາມວ່າເອີ້ນເດັກນ້ອຍຫັ້ນມາ ແລະ ມີການຫຼິ້ນນຳ, ແຕ່ວ່າຮຽນໜັງສືໄປພ້ອມ ເພື່ອໃຫ້ເຂົາເຈົ້າລຶ້ງເຄີຍກັບໂຮງຮຽນ. ເວລາມາເຂົ້າ ປ.1 ແລ້ວມັນບໍ່ຢ້ານ ບໍ່ກົວ, ມັນຈັ່ງຢາກຮຽນ. ແຕ່ດີແທ້ ຄັນເຮົາມີອະນຸບານນ້ອຍ ອະນຸບານກາງ ອະນຸບານໃຫຍ່ໄດ້ ໂອ້ ສຸດຍອດ. ແຕ່ຊິເຮັດໄດ້ນັ້ນກໍມັນບໍ່ແມ່ນເລື່ອງງ່າຍ, ຕ້ອງໃຊ້ທຶນຮອນຢ່າງມະຫາສານ. ອັນນັ້ນແມ່ນພື້ນ. ບັດນີ້ອັນທີສອງມາ ຈະມີປະຖົມປີທີ 1 ປີ 2 ປີ 3 ປີ 4 ແລະ ກໍ ປ.5. ໝາຍຄວາມວ່າຖ້າຈົບ ປ.5 ອາຍຸເດັກນ້ອຍຈະພໍດີ 10 ປີເນາະ, 10 ປີພໍດີ. ບາງເທື່ອກໍຈະ 11 ປີ. ບາງເທື່ອຜູ້ໄວ ຜູ້ຂ້າມຫ້ອງຂ້າມຫຍັງ ຜູ້ເກັ່ງກໍ 9 10 11 ລະຫວ່າງນີ້ແຫຼະເນາະ ອາຍຸເດັກນ້ອຍ. ຈາກນີ້ ດຽວນີ້ ອັນນັ້ນ 1 2 3 4 5 ນີ້ ເພິ່ນຖືວ່າການສຶກສາຂັ້ນພື້ນຖານຂອງລະບົບການສຶກສາແຫ່ງຊາດ. ແຕ່ວ່າຢູ່ໃນອັນຂັ້ນຕອນຂອງການປະຕິຮູບໄລຍະ 2 ນີ້ ພວກເຮົາຈະຄ່ອຍໆຫັນເອົາ ມ.1 ມ.2 ມ.3 ມ.4 ຫຼືວ່າມັດທະຍົມຕົ້ນ ເຂົ້າສູ່ໄລຍະຂອງອັນນ່າ ການສຶກສາຂັ້ນພື້ນຖານ. ດີແທ້ໃນອະນາຄົດນີ້ ຊິວ່າປະຖົມກັບມັດທະຍົມຕົ້ນນີ້ ຖືວ່າ 100 ສ່ວນ 100 ຂຶ້ນຫາກັນໄດ້. ໃນປັດຈຸບັນນີ້ ພວກເຮົາຢູ່ອັນນ່າ ຢູ່ທາງຂ້າງເບື້ອງຂວາຂອງພວກທ່ານຫັ້ນນະ ຢູ່ໃນເຈຍຫັ້ນ ຈະມີໂຮງຮຽນພອນສະຫວັນ. ດຽວນີ້ທີ່ມີແລ້ວນີ້ ມີໂຮງຮຽນສິລະປະດົນຕີແຫ່ງຊາດ ນີ້ ຈົບປະຖົມ ແລະ ຮຽນ ມ.7 ເຂົາຈະຮຽນສິລະປະດົນຕີໄປພ້ອມ ແລະ ກໍຮຽນວັດທະນະທຳໄປພ້ອມ. ເມື່ອຈົບອັນນີ້ ເຂົາກໍຈົບ ມ.7 ນຳ. ອັນນີ້ກໍເປັນວິທີທີ່ດີເນາະ. ພ້ອມກັນນັ້ນກໍ ພວກຂ້າພະເຈົ້າກໍສ້າງໂຮງຮຽນສ້າງຄູໄປນຳ. ແລ້ວໃນອະນາຄົດການກິລານີ້ ພວກຂ້າພະເຈົ້າໄດ້ຕົກລົງແລ້ວ ແຕ່ຫາກບໍ່ທັນມີນິຕິກຳລະອຽດ ຈະສ້າງສະຖາບັນການກິລາຄືກັນ ຄ້າຍຄືກັບສິລະປະດົນຕີນີ້. ໝາຍຄວາມວ່າເດັກທີ່ມີພອນສະຫວັນກິລາປະເພດຕ່າງໆ ຖ້າສະໝັກໃຈຈະໂຮມກັນມາຮຽນຢູ່ໂຮງຮຽນຫຼັງນີ້ ພັດທະນາການກິລາສະເພາະໄປພ້ອມ ແລ້ວກໍຮຽນວັດທະນະທຳ ມໍ ນັ້ນໄປພ້ອມ. ເຮົາຈັ່ງຊິມີນັກກິລາໃນອະນາຄົດໄດ້. ບໍ່ແມ່ນນັກກິລາຊື່ ເຮົາຮອດຍາມນັ້ນ ເຮົາຈະມີຜູ້ສາມາດເປັນນັກກິລາທີ່ດີເດັ່ນໄດ້ແລ້ວ ແລ້ວກໍຈະສາມາດສ້າງອັນນ່າ ເປັນອັນນ່າ ກຳມະການລະດັບສາກົນໄດ້ ຈະສ້າງອັນນ່າ ອີ່ສັງ ຄູຝຶກໄດ້ ຈະຜ່ານສະຖາບັນການກິລາ ຄ້າຍໆຄືກັບສິລະປະດົນຕີນີ້. ອັນນີ້ຈະຂໍອະໄພເອີ່ຍຊື່ທ່ານຜູ້ແທນ ບົວເງິນ ຊາພູວົງ ມາບໍ່ ຂອງເພິ່ນເຮັດແລ້ວ ເຮັດກ່ອນໝູ່ແລ້ວນີ້ ໂດຍການຮ່ວມມືກັບຫວຽດນາມ ແລະ ທາງກະຊວງສຶກສາກໍຈະເຮັດວຽກກິລານີ້ພ້ອມ ເພາະວ່າພວກນີ້ນີ້ ເພິ່ນມີພອນສະຫວັນພິເສດ ເດັກເຫຼົ່ານີ້ ຄັນເຮົາມາຮຽນນຳໝູ່ເລີຍແມ່ນ ວິຊາເລກ ວິຊາອື່ນໆນີ້ບໍ່ຢາກທໍ່ໝູ່ແລ້ວໃດ໋ ເພາະເພິ່ນໃຊ້ເວລາສ່ວນໃຫຍ່ໃສ່ການແອບຮ້ອງ ແອບຟ້ອນ ການຮຽນ.